ມື້ທີສີ່ຂອງການດຳເນີນກອງປະຊຸມສະໄໝວິສາມັນເທື່ອທີ 1 ສະພາແຫ່ງຊາດຊຸດທີ 10 ໃນມື້ນີ້, ສະມາຊິກສະພາແຫ່ງຊາດແມ່ນໄດ້ສຸມໃສ່ການພິຈາລະນາປັບປຸງກົດໝາຍວ່າດ້ວຍງົບປະມານແຫ່ງລັດ ເພື່ອໃຫ້ສາມາດນຳໄປປະກາດໃຊ້ໄດ້ຢ່າງແທດເໝາະກັບສະພາບຄວາມເປັນຈິງ. ທັງນີ້ກໍເພື່ອເປັນການແນໃສ່ໃນການຮັບປະກັນການຄຸ້ມຄອງລາຍຮັບລາຍຈ່າຍງົບປະມານແຫ່ງລັດຢ່າງຖືກຕ້ອງໂປ່ງໃສ, ເຊິ່ງສະເໜີໂດຍທ່ານ ສັນຕິພາບ ພົມວິຫານ ຮອງນາຍົກລັດຖະມົນຕີ, ລັດຖະມົນຕີກະຊວງການເງິນ. ການດຳເນີນກອງປະຊຸມສະໄໝວິສາມັນເທື່ອທີ 1 ສະພາແຫ່ງຊາດຊຸດທີ 10 ໃນມື້ວັນທີ 9 ກໍລະກົດ 2026 ນີ້, ພາຍໃຕ້ການເປັນປະທານຂອງທ່ານ ກອງແກ້ວ ໄຊສົງຄາມ ຮອງປະທານສະພາແຫ່ງຊາດ, ບັນດາສະມາຊິກສະພາແຫ່ງຊາດໄດ້ພ້ອມກັນພິຈາລະນາການປັບປຸງຮ່າງກົດໝາຍວ່າດ້ວຍງົບປະມານແຫ່ງລັດ ສະເໜີໂດຍທ່ານ ສັນຕິພາບ ພົມວິຫານ ຮອງນາຍົກລັດຖະມົນຕີ, ລັດຖະມົນຕີກະຊວງການເງິນ, ເຊິ່ງທ່ານໄດ້ຍົກໃຫ້ເຫັນເຖິງເຫດຜົນ ແລະ ຄວາມຈຳເປັນໃນການປັບປຸງກົດໝາຍໃຫ້ມີຄວາມຮັດກຸມ, ຈະແຈ້ງ ແລະ ສອດຄ່ອງກັບການປັບປຸງລັດຖະທຳມະນູນແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ແລະ ກົດໝາຍອື່ນທີ່ກ່ຽວຂ້ອງ, ສອດຄ່ອງກັບແຜນພັດທະນາເສດຖະກິດສັງຄົມແຫ່ງຊາດ, ການປັບປຸງກົງຈັກການຈັດຕັ້ງ, ຫຼັກການຂອງສາກົນ ແລະ ການຮັບປະກັນການຈັດຕັ້ງປະຕິບັດການຫັນເປັນທັນສະໄໝ, ລະບົບຄຸ້ມຄອງຂໍ້ມູນຂ່າວສານການເງິນພາກລັດ, ຍົກສູງຄວາມຮັບຜິດຊອບຂອງຫົວໜ່ວຍງົບປະມານ, ສ້າງຄວາມເຂັ້ມແຂງທາງດ້ານການເງິນເທື່ອລະກ້າວ, ເຮັດໃຫ້ການເງິນແຫ່ງຊາດມີສະຖຽນລະພາບ, ມີຄວາມໝັ້ນຄົງ ແລະ ສອດຄ່ອງກັບລະບົບສະຖິຕິການເງິນພາກລັດ. ສະນັ້ນຈຶ່ງໄດ້ສະເໜີໃຫ້ມີການປັບປຸງ. ການປັບປຸງກົດໝາຍສະບັບນີ້ແມ່ນປະກອບມີ 11 ພາກ 14 ໝວດ 97 ມາດຕາ, ໃນນີ້ໃຫ້ເພີ່ມໃໝ່ໜຶ່ງພາກ, ປັບປຸງເນື້ອໃນທັງໝົດ 78 ມາດຕາ, ຮັກສາເດີມ 10 ມາດຕາ ແລະ ເພີ່ມເຂົ້າໃໝ່ເກົ້າມາດຕາ, ເປັນຕົ້ນແມ່ນມາດຕາ 3 ການອະທິບາຍຄຳສັບ ໄດ້ອະທິບາຍເພີ່ມເຂົ້າໃນຂໍ້ 10 ຄື ລາຍຈ່າຍຈາກການລົງທຶນທາງດ້ານການເງິນ, ມາດຕາ 8 ການແບ່ງຂັ້ນຫົວໜ່ວຍງົບປະມານແຫ່ງລັດ, ມາດຕາ 12 ຄັງສະສົມແຫ່ງລັດ ແລະ ພາກທີ 5 ການຄຸ້ມຄອງງົບປະມານໃນໝວດທີ 1 ແລະ ໝວດທີ 2, ມາດຕາ 79 ຄວາມຮັບຜິດຊອບຂອງຫົວໜ່ວຍງົບປະມານແຫ່ງລັດ ແລະ ມາດຕາ 80 ຄວາມຮັບຜິດຊອບຂອງອົງການກວດສອບແຫ່ງລັດ. ການຄຸ້ມຄອງ ແລະ ກວດກາງົບປະມານແຫ່ງລັດ ມີສອງໝວດ ແປດມາດຕາ, ໃນນັ້ນປັບປຸງເຈັດມາດຕາ ແລະ ພາກທີ 10 ນະໂຍບາຍຕໍ່ຜູ້ມີຜົນງານ ແລະ ມາດຕະການຕໍ່ຜູ້ລະເມີດ ມີສອງມາດຕາ, ໄດ້ປັບປຸງທັງສອງມາດຕາ. ທັງສອງພາກໄດ້ຮຽບຮຽງເນື້ອໃນໃຫ້ມີຄວາມກະທັດຮັດ, ຊັດເຈນຂຶ້ນ ແລະ ໃຫ້ມີຄວາມເອກະພາບທາງດ້ານໂຄງປະກອບຄືກັບກົດໝາຍອື່ນ. ພາຍຫຼັງຮ່າງກົດໝາຍວ່າດ້ວຍງົບປະມານແຫ່ງລັດສະບັບນີ້ໄດ້ຖືກຮັບຮອງ ແລະ ປະກາດໃຊ້, ຈະກາຍເປັນເຄື່ອງມືທີ່ສຳຄັນໃຫ້ແກ່ລັດຖະບານໃນການຄຸ້ມຄອງວຽກງານງົບປະມານແຫ່ງລັດ, ການຄຸ້ມຄອງ ແລະ ການເກັບລາຍຮັບ ແລະ ລາຍຈ່າຍງົບປະມານແຫ່ງລັດ ແລະ ກຳນົດສິດໜ້າທີ່ຂອງແຕ່ລະພາກສ່ວນທີ່ກ່ຽວຂ້ອງກັບວຽກງານງົບປະມານແຫ່ງລັດ ມີຄວາມຮັດກຸມ, ຈະແຈ້ງ, ລວມສູນ ແລະ ສາມາດຕອບສະໜອງດ້ານງົບປະມານໄດ້ທັນຕາມກຳນົດເວລາ, ທັງເປັນການປະກອບສ່ວນເຂົ້າໃນການສ້າງລັດທີ່ປົກຄອງໂດຍກົດໝາຍໃຫ້ເຂັ້ມແຂງ. ຈາກນັ້ນ, ບັນດາທ່ານສະມາຊິກສະພາແຫ່ງຊາດກໍໄດ້ພ້ອມກັນປະກອບຄຳຄິດເຫັນຕໍ່ກັບການປັບປຸງກົດໝາຍສະບັບນີ້ຕາມທິດຊີ້ນຳຂອງປະທານກອງປະຊຸມ, ເຊິ່ງຫຼາຍທ່ານໄດ້ສະເໜີໃຫ້ມີການປັບປຸງຄືນບາງຄຳສັບ, ບາງເນື້ອໃນ ແລະ ບາງມາດຕາ ເພື່ອກົດໝາຍສະບັບນີ້ເປັນເຄື່ອງມື, ເປັນບ່ອນອີງໃນການກຳນົດຫຼັກການ, ລະບຽບການ, ມາດຕະການກ່ຽວກັບການຄຸ້ມຄອງ, ຕິດຕາມກວດກາວຽກງານງົບປະມານແຫ່ງລັດຢ່າງມີປະສິດທິພາບ, ປະສິດທິຜົນ. ກ່ຽວກັບຄັງສະສົມແຫ່ງລັດ, ເຫັນວ່າມາດຕານີ້ກໍມີການປັບປຸງເພີ່ມເຕີມ ແລະ ມີຄວາມລະອຽດຂຶ້ນຕື່ມ. ຢາກໃຫ້ຊີ້ແຈງຕໍ່ກອງປະຊຸມສະພາເຮົານີ້ວ່າຄັງສະສົມແຫ່ງລັດກັບຄັງສຳຮອງເງິນຕານີ້ເນາະ ມີການພົວພັນກັນຄືແນວໃດ? ມີການນັບເຂົ້າບໍ່? ເພາະວ່າໃນນີ້ຂຽນໃນມາດຕາ 12 ກໍວ່າແມ່ນການສະສົມສະກຸນເງິນຕາເນາະ. ສະນັ້ນອັນນີ້ຢາກໃຫ້ຄວາມກະຈ່າງແຈ້ງຕື່ມ. ອັນທີສອງມານີ້ ເວົ້າໃນວັກທີ 2 ວ່າສະພາແຫ່ງຊາດເປັນຜູ້ຕົກລົງໃຫ້ຈ່າຍເນາະ ໂດຍການສະເໜີຂອງລັດຖະບານ. ສະນັ້ນຂ້າພະເຈົ້າສົນໃຈວ່າ ເຮັດຈັ່ງໃດເຮົາຊິຮູ້ກ່ຽວກັບປະລິມານສະສົມຂອງແຕ່ລະປີຫັ້ນ? ເຮົາສາມາດກຳນົດຕົວຊີ້ບອກແນວໃດແນວໜຶ່ງບໍ່ ຄືກັບຄັງສຳຮອງເງິນຕາເນາະ ວ່າທຽບໃສ່ເທົ່ານັ້ນເດືອນ ເທົ່ານີ້ເດືອນຂອງການນຳເຂົ້າຫັ້ນນະ. ເຊິ່ງກ່ອນອື່ນໝົດ ຂ້າພະເຈົ້າກໍສະແດງຄວາມເຫັນດີ ແລະ ກໍສະໜັບສະໜູນຕໍ່ການປັບປຸງກົດໝາຍສະບັບດັ່ງກ່າວ. ເພື່ອຈະເປັນເຄື່ອງມືໃນການຄຸ້ມຄອງວຽກງານງົບປະມານໃຫ້ສອດຄ່ອງກັບລັດຖະທຳມະນູນ, ກົດໝາຍຈຳນວນໜຶ່ງທີ່ໄດ້ມີການປັບປຸງ. ບັນຫາທີ 1 ຕໍ່ກັບຄຳຖາມຈໍ້ຈີ້ມຂໍ້ 2 ທີ່ກ່ຽວຂ້ອງກັບມາດຕາ 8 ທີ່ໄດ້ກຳນົດກ່ຽວກັບການແບ່ງຂັ້ນຫົວໜ່ວຍງົບປະມານ ທີ່ໃຫ້ຄະນະກຳມະການປົກຄອງຕາແສງເປັນຫົວໜ່ວຍນຳໃຊ້ງົບປະມານນັ້ນເນາະ. ໃນທັດສະນະສ່ວນຕົວ ຂ້າພະເຈົ້າເຫັນວ່າ ໃນເງື່ອນໄຂທີ່ຄະນະກຳມະການປົກຄອງຕາແສງພວກເຮົານີ້ ຫາກໍໄດ້ລິເລີ່ມໃນການສ້າງຕັ້ງ ແລະ ກໍປະກາດ. ສະນັ້ນ ຫຼາຍທ້ອງຖິ່ນ, ຫຼາຍແຂວງກໍອາດຈະມີຄວາມພ້ອມ, ແຕ່ບາງທ້ອງຖິ່ນ, ບາງແຂວງ, ບາງຕາແສງກໍອາດຈະບໍ່ທັນມີຄວາມພ້ອມ. ສະນັ້ນ ຂ້າພະເຈົ້າເຫັນວ່າການກຳນົດຄືແນວນີ້ນີ້ ກໍເຫັນດີວ່າເໝາະສົມແລ້ວ, ຂ້າພະເຈົ້າຄິດວ່າ ເພາະວ່າ ຖ້າວ່າຕາແສງ ຫຼື ຄະນະກຳມະການປົກຄອງຕາແສງຢູ່ທ້ອງຖິ່ນໃດມີຄວາມພ້ອມນັ້ນ, ໃນກົດໝາຍງົບປະມານສະບັບດັ່ງກ່າວກໍໄດ້ມີມາດຕາຈຳນວນໜຶ່ງທີ່ຂຽນເປີດໄວ້, ໂດຍສະເພາະມາດຕາ 42 ມາດຕາ 48 ມາດຕາ 78 ແລະ ມາດຕາອື່ນໆຈຳນວນໜຶ່ງ ກໍໄດ້ຂຽນວ່າ ຖ້າວ່າມີຄວາມພ້ອມ ກໍສາມາດຍົກລະດັບເປັນຫົວໜ່ວຍງົບປະມານໄດ້. ຜູ້ສັ່ງການເອກຈະເປັນຜູ້ຕົກລົງ ແລ້ວກໍມີນິຕິກຳຈຳນວນໜຶ່ງໃນການກຳນົດແລ້ວ. ອັນນີ້ຂ້າພະເຈົ້າຂໍມີຄຳເຫັນຈຸດທີ 1. ເພື່ອແນໃສ່ໃນການຮັບປະກັນການຈັດເກັບລາຍຮັບເຂົ້າງົບປະມານໃຫ້ຖືກຕ້ອງຄົບຖ້ວນທັນເວລາ, ປະຕິບັດລາຍຈ່າຍງົບປະມານໃຫ້ໂປ່ງໃສ, ສາມາດກວດສອບໄດ້ ແລະ ເປັນເອກະພາບໃນຂອບເຂດທົ່ວປະເທດ, ຍົກສູງຄວາມຮັບຜິດຊອບຂອງຫົວໜ່ວຍງົບປະມານແຫ່ງລັດທຸກຂັ້ນ, ເພີ່ມຖານລາຍຮັບ, ສ້າງຄວາມເຂັ້ມແຂງທາງດ້ານການເງິນດ້ວຍຕົນເອງເທື່ອລະກ້າວ, ເຮັດໃຫ້ການເງິນແຫ່ງຊາດມີສະຖຽນລະພາບ ແລະ ເຊື່ອມໂຍງເຂົ້າກັບລະບົບການເງິນສາກົນ, ປະກອບສ່ວນຢ່າງຕັ້ງໜ້າເຂົ້າໃນການພັດທະນາເສດຖະກິດສັງຄົມຂອງຊາດໃຫ້ຕໍ່ເນື່ອງ ແລະ ຍືນຍົງ.